ຫົດຫູ່ໃຈເນາະ ເຫັນຄລິບ ເຫັນຂ່າວແບບນີ້ ເຫັນແລ້ວກັ້ນນ້ຳຕາບໍ່ຢູ່ ບໍ່ຄິດບໍ່ຝັນວ່າຈະເກີດເລື່ອງແບບນີ້ຢູ່ທາງຝັ່ງລາວ ແລ້ວກໍ รับฟังผมหน่อยดิ จ่ายผมมาก็จบแล้ว ผมทำงานนะ ผมไม่ได้มาขอทาน ກາບທັກທາຍສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງໝົດຄູ່ສູ່ຄົນເນາະ ມາພົບພໍ້ກັບຄູອໍລະດາເຊັ່ນເກົ່າເຊັ່ນເຄີຍເນາະ. ຄລິບນີ້ຄູອໍຈະພາທຸກຄົນໄປເບິ່ງຄລິບຄລິບໜຶ່ງ ເຊິ່ງຄູອໍເຫັນຢູ່ເພຈຂ່າວເນາະ ດຽວຄູອໍໃຫ້ເຄຣດິດເພຈ ທຸກຄົນສາມາດໄປເບິ່ງຕົ້ນຄລິບຕົ້ນສະບັບໄດ້ເນາະ. ກ່ອນອື່ນຝາກທຸກຄົນກົດຕິດຕາມ ກົດກະດິ່ງແຈ້ງເຕືອນທັງໝົດໃຫ້ຄູອໍແດ່ເນາະ ວ່າເບິ່ງຢູ່ໃສ ຈັງຫວັດໃດ ແຂວງໃດ ເມືອງໃດເນາະ ຢ່າລືມຄອມເມັນບອກຄູອໍແດ່ ອາກາດເປັນແນວໃດເນາະ ຮ້ອນບໍ່ເນາະ. ອາກາດຢູ່ນີ້ຮ້ອນໆເນາະ ຄູອໍມາຢູ່ຫ້ອງການ ຄືຮ້ອນເນາະ ບໍ່ໄດ້ກັບບ້ານ ສ່ວນຫຼາຍແມ່ນບໍ່ໄດ້ກັບບ້ານ ຢູ່ໂຮງຮຽນເນາະ ວັນເສົາວັນອາທິດກະຢູ່ໂຮງຮຽນ ແລ້ວກະມື້ນີ້ວັນເສົາເນາະ ຄູກໍເລີຍມາອັດຄລິບ ຢາກໃຫ້ທຸກຄົນໄດ້ເຫັນສິ່ງນີ້ເນາະ ເພາະວ່າຄູເຫັນແລ້ວຄືແບບອົດກັ້ນນ້ຳຕາບໍ່ຢູ່ເລີຍທຸກຄົນ ກໍເລີຍເອົາມາໃຫ້ທຸກຄົນໄດ້ຊົມນຳກັນວ່າມັນຄວນບໍ່ເນາະ ແລ້ວກໍທຸກຄົນຄິດເຫັນແນວໃດກໍຢ່າລືມຄອມເມັນບອກເນາະ. ຖ້າເລື່ອງແບບນີ້ເກີດຂຶ້ນແລ້ວ ເຮົາຄວນຈະມີວິທີແນວໃດເນາະ ຊ່ວຍຄອມເມັນເນາະ. ເຮົາໄປຊົມຄລິບນີ້ກ່ອນເນາະ ເຮົາໄປຊົມຄລິບກ່ອນເນາະທຸກຄົນ ໄປກັນເລີຍ. ເນາະ ທຸກຄົນເຫັນແລ້ວຮູ້ສຶກແນວໃດ? ຄືບໍ່ຄິດບໍ່ຝັນເລີຍເນາະວ່າເຫດການແບບນີ້ຫັ້ນນະ ຈະເກີດຂຶ້ນຢູ່ເມືອງລາວ ຫຼືວ່າປະເທດລາວເຮົາຫັ້ນນະ ຢູ່ບ້ານເຮົາຫັ້ນເນາະ ເຊິ່ງຄູອໍຮັບບໍ່ໄດ້ເລີຍ ເຫັນຄລິບນີ້ແລ້ວ ຄືຫົດຫູ່ໃຈເນາະທຸກຄົນ. ພໍ່ແມ່ ຜູ້ທີ່ເປັນພໍ່ແມ່ນະ ຈິດໃຈຄືແບບ ຖ້າເປັນຄືໃນຄລິບເນາະ ຄືຢາກໃຫ້ລູກແຕ່ງງານກັບຄົນຈີນເນາະ ແລະ ຄູອໍກໍບໍ່ຮູ້ວ່າເຂົາເຈົ້າເວົ້າຫຍັງເນາະ ເປັນພາສາມົ້ງ. ຖ້າວ່າມີເວລາເນາະ ຖ້າວ່າມີຄົນຢາກຮູ້ວ່າຄົນມົ້ງເຂົາເວົ້າຫຍັງເນາະ ດຽວຄູອໍຈະໃຫ້ນ້ອງນັກຮຽນຂອງຄູອໍແປໃຫ້. ຖ້າວ່າຢາກຮູ້ເນາະວ່າເຂົາເວົ້າຫຍັງໃນຄລິບຫັ້ນ ຢ່າລືມຄອມເມັນບອກຄູອໍເນາະ ຄູອໍຈະເຮັດອີກ ເປັນອີກຄລິບໜຶ່ງເນາະ. ແລ້ວເຮົາມາເວົ້າກ່ຽວກັບຄລິບໂຕນີ້ຫັ້ນນະທຸກຄົນເນາະ ແບບກ່ຽວກັບຂ່າວໂຕນີ້ຫັ້ນນະ ຄືອັນນີ້ເຂົາເວົ້າເຖິງການຄ້າມະນຸດແຫຼະເນາະ ຄືແບບເອົາລູກໃຫ້ຄົນຈີນ ແບບປະມານວ່າໃຫ້ແຕ່ງງານກັບໜຸ່ມຈີນຫັ້ນນະເນາະ. ຜູ້ເປັນພໍ່ເປັນແມ່ຄິດໄດ້ແນວໃດເນາະ? ຢູ່ໃນ ຄລິບນັ້ນກໍຮູ້ໄດ້ຄຳດຽວຄື ຈິໄປ ຄືພາສາມົ້ງວ່າຈິໄປ ແປເປັນພາສາລາວກໍຄືບໍ່ໄປ ປະມານວ່າບໍ່ຢາກໄປ ບໍ່ໄປ ບໍ່ໄປ ບໍ່ໄປຫັ້ນນະເນາະ. ລູກສາວເຂົາຫັ້ນນະ ວ່າບໍ່ໄປ ບໍ່ໄປຫັ້ນນະ ຈິໄປ ກໍຮູ້ແຕ່ຄຳດຽວເນາະ ແລ້ວກະເຫຼືອນັ້ນກໍບໍ່ຮູ້ວ່າເຂົາເວົ້າຫຍັງ. ຫຼືວ່າຖ້າວ່າຜູ້ໃດທີ່ວ່າຟັງພາສາມົ້ງອອກ ກໍຢ່າລືມຄອມເມັນບອກຄູອໍໄດ້ເນາະ. ຖ້າວ່າຢາກຮູ້ວ່າເຂົາເຈົ້າເວົ້າຫຍັງ ກໍຢ່າລືມຄອມເມັນບອກ ຫຼືວ່າຢາກໃຫ້ຄູອໍເຮັດຄລິບແປເນາະ ຄູອໍຈະເຮັດອີກຄລິບ ເປັນອີກຄລິບໜຶ່ງເນາະ ເພື່ອມາແປໃຫ້ ແລ້ວກໍຈະເອົາຄູເກຍເນາະ ຄູເກຍເປັນຄົນມົ້ງ ແຕ່ວ່າຄູອໍຫາກະເຫັນຄລິບນີ້ເນາະທຸກຄົນ ຄືເຫັນປຶບແລ້ວຄູອໍກໍຢາກອອກມາເວົ້າເນາະ ຢາກມາເວົ້າປົກປ້ອງເດັກ ເຊິ່ງຄູອໍເອງກໍເປັນຄູຫັ້ນນະ ໃນນາມຕົວເອງເປັນຄູ ເຖິງວ່າບໍ່ເຄີຍມີລູກເນາະ ບໍ່ເຄີຍສ້າງຄອບຄົວ ແຕ່ກໍເຂົ້າໃຈຫົວອົກຂອງລູກໆຫັ້ນນະ ຂອງເດັກໄວໜຸ່ມເນາະ. ສະໄໝນີ້ເຂົາແຮ່ງວ່າຢາກໃຊ້ຊີວິດຫັ້ນນະ ແບບເປັນອິດສະຫຼະ ຢາກໃຊ້ຊີວິດ ຢາກຮຽນ ຢາກມີໂອກາດໄດ້ໄປເຫັນຫຼາຍບ່ອນຫຼາຍທີ່ ຢາກຮຽນຮູ້ເນາະ ຍັງເປັນໄວທີ່ວ່າຢາກຮຽນ ແລ້ວກໍເປັນໄວທີ່ວ່າຢາກມ່ວນ ຍັງບໍ່ເປັນໄວທີ່ວ່າຢາກສ້າງຄອບສ້າງຄົວຫັ້ນນະ. ບາງຄົນນີ້ອາຍຸ 12 13 ປີ 14 15 ປີຫັ້ນນະ ກະພໍ່ແມ່ກະໃຫ້ແຕ່ງງານແລ້ວຫັ້ນນະ. ອັນນີ້ຄູອໍເຄີຍສອນຢູ່ເຂດຊົນນະບົດເນາະ ເຂດນອກ ເຊິ່ງຄູອໍຈະຮູ້ເນາະ ຄູອໍເຄີຍເຫັນ ແລ້ວກະຄູອໍຢູ່ໃນຈຸດນັ້ນ ຄືແບບເຄີຍເຫັນແມ່ຫັ້ນນະ ອາຍຸ 20 ປາຍປີເນາະ 24 25 26 ປີຫັ້ນນະ ມີລູກຫ້າຫົກຄົນ ເຈັດຄົນ ແລ້ວລູກຫັ້ນນະໃຫຍ່ສ່ຳກັນ ຜູ້ໃຫຍ່ກໍໃຫຍ່ ຜູ້ນ້ອຍກໍນ້ອຍ ແຕ່ວ່າສ່ວນຫຼາຍຈະແບບເກີດປີລະຄົນຫັ້ນນະເນາະ. ມີຄູອໍໄປເຫັນຢູ່ບ່ອນທີ່ຄູອໍໄປສອນເນາະ ຕອນຄູອໍໄປສອນຢູ່ໂຮງຮຽນທີ່ຢູ່ເມືອງຜາເນາະ ຄູອໍເຄີຍເຫັນ ນີ້ຄືເລື່ອງຈິງ. ແລ້ວມີໄວໜຸ່ມເດັກນ້ອຍບາງຄົນເນາະ ຄູອໍເຫັນ ແລ້ວຄູອໍກໍຖາມວ່າອາຍຸຈັກປີ ແບບວ່າອຸ້ມລູກນ້ອຍນີ້ຍັງແດງຫັ້ນນະທຸກຄົນ ແລ້ວກໍໄປເຮັດວຽກແລ້ວຫັ້ນນະ ແລ້ວຄູອໍຖາມວ່າ ນ້ອງໄດ້ຈັກປີແລ້ວເນາະ ສ້າງຄອບຄົວນີ້ຕອນອາຍຸຈັກປີ? ມີນ້ອງຄົນໜຶ່ງຕອບວ່າ ນ້ອງຫັ້ນນະ ອາຍຸໄດ້ 12 ປີ 12 13 ຈະເຂົ້າ 13 ປີ ແລ້ວມີລູກຍັງນ້ອຍຫັ້ນນະທຸກຄົນ. ອັນນີ້ຄູອໍກໍບໍ່ໄດ້ຖາມຕໍ່ເນາະວ່າແຕ່ງງານກັບຄົນລາວຫຼືຄົນຈີນ ໜ້າຈະເປັນຄົນລາວຄືກັນ ແຕ່ວ່າຢູ່ໃນຄລິບທີ່ຄູອໍໃຫ້ທຸກຄົນໄດ້ຊົມຫັ້ນແມ່ນ ເຂົາເຈົ້າໃຫ້ແຕ່ງງານກັບຄົນຈີນເນາະ ໜຸ່ມຈີນຫັ້ນນະ. ແລ້ວກໍມີຫຼາຍໆ ຄືຄູອໍເຄີຍໄດ້ເວົ້າເນາະ ຄລິບກ່ອນຫັ້ນນະ ມີຫຼານເນາະ ລູກຂອງນ້າທີ່ວ່າເຂົ້າໂຮງຮຽນຢູ່ບ້ານຫັ້ນ ແລ້ວມັກມີໜຸ່ມຈີນມາລັດຖ້າຢູ່ທາງຫັ້ນນະ ແບບຖາມວ່າ ບໍ່ຢາກສ້າງຄອບຄົວນຳເຂົາເຈົ້າບໍ່ຫັ້ນ ແລ້ວເປັນແນວນັ້ນທຸກມື້ທຸກມື້ຫັ້ນນະ ແບບລາວກໍມາເລົ່າມາລົມໃຫ້ຟັງຫັ້ນນະ ແລ້ວແບບ ໂອ້ ຄິດແລ້ວຮັບບໍ່ໄດ້ເນາະ ເລື່ອງແບບນີ້ຫັ້ນນະ ຄືເດັກນ້ອຍ ພໍ່ກໍຖາມເນາະວ່າ ເຫດກົກປາຍສາເຫດ ແລ້ວກໍຖາມນ້ອງລາວວ່າ ຢາກສ້າງບໍ່ ແລະ ຢາກແຕ່ງງານກັບໜຸ່ມຈີນບໍ່ຫັ້ນນະ ນ້ອງວ່າບໍ່ຢາກແຕ່ງເທື່ອ ຢາກຮຽນຫັ້ນນະເນາະ. ແລ້ວກໍມີຫຼາຍຄົນເນາະ ທີ່ຄູອໍເຫັນ ບາງຄົນໄປເນາະ ໄດ້ດີກໍດີໄປ ບາງຄົນກໍທີ່ໄດ້ຍິນເຂົາເຈົ້າລົມໃຫ້ຟັງຫັ້ນນະ ຖືກຄົນທີ່ດີກໍດີ ຖືກຄົນທີ່ວ່າໄປຖືກບ່ອນບໍ່ດີກໍຄືແບບຖືກທຳຮ້າຍແບບຮ່າງກາຍຫັ້ນນະ ແລ້ວກໍຖືກຂົ່ມຂູ່ຂົ່ມເຫງ. ແຕ່ຕອນສອນຢູ່ເມືອງ ຕ່າງເມືອງຫັ້ນນະ ຄູອໍກໍໄປຢູ່ນຳຄົນ ນຳນັກຮຽນເນາະ ຊົນເຜົ່າມົ້ງຫຼາຍ ຄືວ່າເກືອບຈະເປັນຄົນຊົນເຜົ່າມົ້ງໝົດເນາະ ທີ່ວ່າບ່ອນຄູອໍໄປຢູ່ຫັ້ນນະ. ແລ້ວອີກໂຮງຮຽນໜຶ່ງ ຄູອໍກໍໄປຢູ່ເປັນບ້ານຄົນມົ້ງເລີຍຫັ້ນນະ. ແລ້ວຄູອໍຈະເຫັນການໃຊ້ຊີວິດຂອງເຂົາເຈົ້ານະເປັນແນວໃດນະ ຄູອໍຈະເຂົ້າໃຈເນາະ. ແບບຄູອໍມາເບິ່ງແລ້ວ ແບບເຂົານິຍົມແບບມີລູກຫຼາຍເນາະ ແຕ່ບາງຄົນເນາະ ຄືແບບໝູ່ຄູອໍເນາະ ບາງຄົນກະມີຄົນໜຶ່ງສອງຄົນຊີ້ນະ. ອັນນີ້ຄູອໍກໍບໍ່ໄດ້ເວົ້າບູລີເນາະ ແບບຄູອໍເວົ້າຕາມຄວາມຈິງທີ່ຄູອໍເຄີຍໄປເຫັນເນາະ ຢູ່ເຂດນອກຫັ້ນນະ. ຄືຖ້າວ່າຢູ່ໃນເມືອງບໍຊີ້ນະ ເຂົາເຈົ້າເຂົ້າເຖິງການສຶກສາ ບໍ່ວ່າແຕ່ເຜົ່າມົ້ງເນາະ ເປັນເຜົ່າຄູອໍເອງກໍຄືກັນ ທີ່ຄູອໍເວົ້າໄປມື້ກີ້ຫັ້ນນະ ອຸ້ມລູກນ້ອຍແດງຍັງແດງເນາະ ໄປຮູດເຂົ້າໄຮ່ທຸກຄົນຢູ່ດອຍຫັ້ນນະ. ຕອນນັ້ນຄູອໍໄປຊ່ວຍໝູ່ຂອງຄູອໍໄປກ່ຽວເຂົ້າ ແລ້ວລາວກໍໄປຫັ້ນນະ ຄູອໍກໍເລີຍຖາມ ອັນນັ້ນເປັນຄົນຊົນເຜົ່າຂອງຄູອໍເນາະ. ແບບຢູ່ໃນລາວນະ ບໍ່ແມ່ນແຕ່ຊົນເຜົ່າດຽວເນາະ ຄືແບບຖ້າຢູ່ເຂດນອກຫັ້ນນະ ຄູອໍຢູ່ເຂດນອກຄືກັນ ແຕ່ວ່າມັນກໍຈະມີນອກ ແລ້ວກໍນອກ ນອກອີກຫັ້ນນະເນາະ. ແລ້ວກໍການໃຊ້ຊີວິດຂອງເຂົາເຈົ້າຫັ້ນນະ ຈະແຕກຕ່າງກັນທຸກຄົນ. ແລ້ວກໍມີບາງຄົນທີ່ວ່າຢາກຮຽນ ແຕ່ບໍ່ມີໂອກາດໄດ້ຮຽນ. ແລ້ວກໍພໍ່ແມ່ເນາະ ມັນກໍຂຶ້ນກັບພໍ່ແມ່ເນາະ ຜູ້ປົກຄອງອີກເນາະ. ອັນນີ້ຄູອໍຢູ່ນຳນັກຮຽນເນາະ ໃຊ້ຊີວິດຢູ່ນຳນັກຮຽນ ຄູອໍເຄີຍຖາມນັກຮຽນ ແລ້ວກໍເຂົ້າໃຈຄວາມຮູ້ສຶກຂອງເຂົາເຈົ້າໄດ໋. ຄືຄູອໍມາຢູ່ໂຮງຮຽນນີ້ເນາະ ກໍເປັນໂຮງຮຽນຊົນເຜົ່າຫັ້ນນະ ແລ້ວກໍຄູອໍກໍຢູ່ນຳເຂົາເຈົ້າເນາະ ໃຊ້ຊີວິດຢູ່ນຳເຂົາເຈົ້າ ແລ້ວກໍເຄີຍຖາມເນາະ ແບບການໃຊ້ຊີວິດຂອງເຂົາເຈົ້າຢູ່ໂຮງຮຽນກັບຢູ່ບ້ານເນາະ ເປັນແນວໃດຫັ້ນນະ. ແລ້ວກໍບາງນ້ອງກໍມາຢູ່ນຳຄູອໍຫັ້ນນະເນາະ ຄືໂຮງຮຽນຂອງພວກເຮົາເນາະ ທີ່ຄູອໍສອນນີ້ເປັນໂຮງຮຽນທີ່ແບບເປັນເດັກດ້ອຍໂອກາດ ບໍ່ມີທຶນຊິຮຽນ ແລ້ວກະລັດຖະບານເພິ່ນໃຫ້ທຶນຮຽນ ໃຫ້ຢູ່ຟຣີເນາະ ແລ້ວກະກິນຟຣີເນາະ ຈະມີແຕ່ງກິນ ມີແມ່ຄົວແຕ່ງກິນໃຫ້ກິນຫັ້ນນະ ກະຫຼຸດຜ່ອນການໃຊ້ຈ່າຍເນາະ. ບາງຄົນກໍເປັນລູກກຳພ້າເນາະ ບາງຄົນກໍເປັນລູກກຳພ້າ ບໍ່ມີພໍ່ບໍ່ມີແມ່ ບາງຄົນກໍພໍ່ແມ່ແຍກທາງກັນ ແລ້ວກໍລູກກໍໄປຢູ່ນຳປູ່ນຳຍ່າຫັ້ນນະເນາະ ກໍມີຫຼາຍກໍລະນີເນາະ. ບາງຄອບຄົວກໍທຸກຈົນ ບໍ່ມີທຶນຈະສົ່ງໃຫ້ລູກຮຽນຫັ້ນນະເນາະ ແລ້ວກະທາງລັດຖະບານເພິ່ນກະເກັບເນາະ ຂໍ້ມູນ ແລ້ວກະເອົາມາເຂົ້າໂຮງຮຽນ ຢູ່ໂຮງຮຽນທີ່ຄູອໍສອນເນາະ. ແລ້ວກະຄູອໍໄດ້ຖາມຄວາມຮູ້ສຶກຂອງນ້ອງໆເນາະ ຄູອໍເຂົ້າໃຈ ຢາກໃຫ້ພໍ່ແມ່ຜູ້ປົກຄອງເອົາໃຈໃສ່ໃຫ້ລູກໃຫ້ຫຼານຮຽນເນາະ ໃຫ້ຮຽນໃຫ້ຫຼາຍໆ. ການຮຽນນີ້ສຳຄັນທີ່ສຸດເນາະ ການສຶກສາ ການຮຽນນີ້ສຳຄັນທີ່ສຸດເລີຍທຸກຄົນເນາະ. ຖ້າວ່າເຮົາມີລະດັບການສຶກສາ ຫຼືວ່າເຮົາມີຄວາມຮູ້ຫັ້ນນະ ເຮົາໄປເຮັດວຽກຢູ່ໃສ ເຮົາກໍຈະບໍ່ໄດ້ຖືກເອົາລັດເອົາປຽບເນາະ. ຄືດັ່ງຄູອໍເຫັນເນາະ ແບບບາງຄົນທັງໆທີ່ວ່າມີຄວາມຮູ້ ບາງເທື່ອກໍຍັງຖືກເອົາລັດເອົາປຽບຫັ້ນນະ. ຄືເຮົາເຫັນຫຼາຍໆຂ່າວເນາະ ບໍ່ວ່າແຕ່ຢູ່ລາວ ຢູ່ໄທເນາະ ຢູ່ຕ່າງປະເທດເນາະ. ດຽວຄູອໍຈະໃຫ້ເບິ່ງຄລິບ ສອງຄລິບນີ້ ເຊິ່ງເຫດການເກີດຢູ່ລາວກັບຢູ່ປະເທດໄທເນາະ. ຄູອໍບໍ່ໜ້າເຊື່ອເລີຍວ່າເຫດການແບບນີ້ຈະເກີດຢູ່ໄທນະທຸກຄົນ. ເຊິ່ງຢູ່ລາວນີ້ເກີດຕະຫຼອດເນາະ ຫຼາຍຢູ່ເຂດແຖວບ້ານຄູອໍກໍຄືກັນເນາະ. ຟັງພໍ່ແມ່ປະຊາຊົນເຂົາມາລົມໃຫ້ຟັງຫັ້ນນະ ຄູອໍກໍຈົນວ່າ ຖ້າວ່າຊ່ວຍໄດ້ ຄູອໍຢາກຊ່ວຍເນາະ ແຕ່ອັນນີ້ຟັງເຂົາລົມໃຫ້ຟັງນີ້ ກໍກັ້ນນ້ຳຕາບໍ່ຢູ່ລະເນາະ. ອັນນີ້ເຂົາເນາະ ໄປເຮັດວຽກ ໄປທຸກໄປຍາກຫັ້ນນະ ສຸດທ້າຍຍັງບໍ່ໄດ້ເງິນນະທຸກຄົນເນາະ ຄວາມຮູ້ສຶກ. ດຽວຂໍໃຫ້ທຸກຄົນໄດ້ເບິ່ງຄລິບນີ້ເນາະ ໜ້ອຍໜຶ່ງ ເຊິ່ງເປັນສອງຄລິບເນາະ ຄລິບອັນໜຶ່ງເປັນຄລິບຝັ່ງລາວ ແລ້ວກໍຄລິບໜຶ່ງເປັນຄລິບຝັ່ງໄທເນາະ. ໄປຊົມກັນເລີຍເນາະ. ເຈົ້າໜີ ເຈົ້າບໍ່ກ່ຽວ ເຈົ້າໜີ ເອົາແມ່ ເອົາແມ່ ໂອເຄ ມຶງຢູ່ນີ້ ໂອເຄ ມຶງໜີຍ້ອນ ຕີເມຍຂ້ອຍຫຍັງ? ຕີເມຍກູຫຍັງ? ມຶງຕີເມຍກູຫຍັງ? ຮະ? ຮະ? ມຶງຕີເມຍກູຫຍັງ? ຮະ? ຈ່າຍເງິນແນ່. ไม่ต้องโวยวายใส่ผม ไม่ต้องโวยวายใส่ผม เข้าใจว่าเราไม่ได้ค้าขายนะ ก็เข้าใจ แต่ผลประโยชน์พวกคุณก็ได้ไง แต่พวกผมไม่ได้เงินอะ ผมไปทำมาหมดแล้ว แล้วพวกคุณบอกว่าจะตัดเปเมนต์มาจ่าย จริงหรือเปล่า เพราะพวกคุณคุยเอง พูดเองอะว่าจะตัดเปเมนต์มาจ่ายให้พวกผมอะ ว่าไม่ตัดมาจ่าย แล้วคุยมาหลายรอบแล้วด้วย ไม่ใช่รอบเดียว ผมมาคุยอะสามรอบแล้ว จะมีไม่มีพวกคุณก็ต้องหามา เพราะว่าพวกคุณบอกพวกผมอะว่าจะตัดเปเมนต์มาจ่ายให้อะ ไม่งั้นพวกผมก็ไม่ได้มาทำงานให้ พวกผมออกมาตั้งนานแล้ว แล้วพวกคุณเป็นคนขอเองอะ ขอเองด้วย ขอให้ผมทำงานอะ ผมก็เอามาให้ แล้วขอคนผมมาด้วยอะ คนไม่พอผมเอามาช่วยอะ แล้วพอมาช่วยเงินไม่ได้อะ ให้ผมนั่งเฉยๆเหรอ ลูกเมียต้องกินต้องใช้ ผมมาคุยอะสามรอบแล้ว แล้วคุณก็นิ่งอะ ไม่เห็นทำเหี้ยอะไรเลย บอกจะช่วย จะช่วย ช่วยอะไรอะ สัญญาทำมาเนี่ยสามสี่ฉบับแล้วอะ แล้วเซ็นมาให้ผมด้วย เซ็นรับรองมาด้วย มีแต่ใหญ่ๆทั้งนั้นเซ็นมาแล้วไม่ทำอะไรให้ผมอะ ผมติดหนี้มาเนี่ย มันไม่ใช่น้อยๆ ก็ไปกู้หนี้ยืมสินเข้ามา รับฟังผมหน่อยดิ จ่ายผมมาก็จบแล้ว ผมทำงานแล้ว ผมไม่ได้มาขอทาน ພໍເຫັນແລ້ວຄືຫົດຫູ່ເນາະ ທຸກມື້ນີ້ແບບຢູ່ຍາກເນາະທຸກຄົນ ແລ້ວກໍແບບເຫດການທີ່ເກີດຢູ່ໃນລາວນີ້ບໍ່ແມ່ນແຕ່ເຫດການແບບນີ້ອັນດຽວນີ້ເນາະ ຄືແບບມີແບບລົດຕູ້ມາເອົາເດັກນ້ອຍເນາະ ແລ້ວກະຄືມາລັກເດັກນ້ອຍຫັ້ນນະ ກະມີເນາະ. ອັນນີ້ໃຫ້ພໍ່ແມ່ ຢາກໃຫ້ພໍ່ແມ່ພີ່ນ້ອງເນາະ ມີສະຕິນຳກັນ ແລ້ວກະຊ່ວຍກັນເນາະ ເບິ່ງລູກເບິ່ງຫຼານ ເບິ່ງແຍງລູກຫຼານເນາະ. ດຽວນີ້ແກັງພວກນີ້ຫັ້ນນະ ມັນລະບາດເນາະ ແບບໜັກ. ເບິ່ງຂ່າວຢູ່ຝັ່ງປະເທດຈີນເນາະ ຄືແບບເຂົາເອົາໄປ ເອົາອະໄວຍະວະເນາະ ພາຍໃນຫັ້ນນະ ເອົາໄປຂາຍຕໍ່ຫັ້ນນະ. ໂອ້ ເປັນຕາຢ້ານເນາະທຸກຄົນ. ຖ້າເຮົາບໍ່ເວົ້າຕໍ່ເນາະ ບໍ່ແຊຕໍ່ ບໍ່ບອກຕໍ່ຫັ້ນນະ ບາງຄົນກໍອາດຈະບໍ່ຮູ້ເທື່ອຫັ້ນນະ ຄິດວ່າມັນເປັນເລື່ອງ ມັນເປັນລະຄອນ ມັນບໍ່ເປັນລະຄອນໃດເນາະ ມັນເປັນເລື່ອງຈິງເນາະ ຊຶ່ງເຄີຍເກີດ ແລ້ວກະກຳລັງເກີດເນາະ ທຸກມື້ນີ້ເນາະ. ຄືຢູ່ເມືອງຫ້ວຍຊາຍນີ້ກະມີເນາະທຸກຄົນ ແລ້ວກະຢູ່ແຂວງອື່ນກະມີຄືກັນ ແບບເປັນລົດຕູ້ມາເອົາເດັກນ້ອຍຫັ້ນນະ ເດັກນ້ອຍນັກຮຽນເນາະ ຢູ່ເມືອງທີ່ຄູອໍຢູ່ນີ້ມີເນາະ. ສະນັ້ນຄູອໍຢາກອອກມາເວົ້າເນາະ ຢາກອອກມາບອກທຸກຄົນເນາະ ໃຫ້ມີສະຕິນຳກັນ ຊ່ວຍບອກຕໍ່ເນາະ ຖ້າບອກຕໍ່ໄດ້ກະບອກຕໍ່ເນາະ ຝາກກົດແຊເນາະ ແລ້ວກະເລົ່າຕໍ່ໃຫ້ຄົນທີ່ຍັງບໍ່ຮູ້ເນາະ ໄດ້ຮູ້ນຳກັນວ່າມັນບໍ່ແມ່ນລະຄອນເນາະ ມັນບໍ່ແມ່ນເລື່ອງ ແລ້ວກໍມັນບໍ່ແມ່ນເລື່ອງຫຼິ້ນໆເນາະ ມັນເປັນເລື່ອງແທ້ຊີວິດຈິງຫັ້ນນະທຸກຄົນເນາະ. ສຳລັບຄລິບນີ້ເນາະ ຄູອໍກໍຈະມີແຕ່ສ່ຳນີ້ເນາະ ຝາກທຸກຄົນກົດຕິດຕາມເນາະ ກົດກະດິ່ງແຈ້ງເຕືອນທັງໝົດໃຫ້ຄູອໍແດ່ເນາະ ຮັບຊົມໂຄສະນາຊ່ອງຂອງຄູອໍໃຫ້ຈົບເນາະ ເພື່ອຈະບໍ່ໄດ້ພາດຄລິບຕໍ່ໄປ. ຢາກໃຫ້ຄູອໍເຮັດຄລິບກ່ຽວກັບຫຍັງກໍຢ່າລືມຄອມເມັນບອກເນາະ ສາມາດຕຳໜິຕິຊົມຄູອໍໄດ້ເນາະ. ສຳລັບຄລິບນີ້ຄູອໍກໍຕ້ອງກ່າວຄຳວ່າສະບາຍດີ ພົບກັນຄລິບໜ້າ ສຳລັບຄລິບນີ້ ບາຍບາຍ.